ມື້ນີ້ໝານທຸກໝາຍເລີຍເນາະ. ຊິເລີ່ມເບິດແລ້ວ ກໍຄືຕອນນີ້ອີ່ແມ່ເພິ່ນກໍຊິເອົາໃຫ້ປາ ພີ່ນ້ອງເອີຍ ເຫັນບໍ່? ພຸ້ນ ໂຢ. ເພິ່ນຮູ້ຈັກເດ້ທຸກຄົນ ມື້ນີ້ເພິ່ນບອກວ່າບໍ່ມີໃຜມາ ກໍເລີຍໝານ ໝານອີ່ຫຼີພີ່ນ້ອງ. ຄັນປາ 40 ໂຕແລ້ວພີ່ນ້ອງເອີຍ ແຕ່ປາມັນເປັນປານ້ອຍໆ ພີ່ນ້ອງເອີຍ. ນີ້ໃຫຍ່ເນາະ ເລີ່ມໃຫຍ່ໆ ນິດໜຶ່ງ ໃຫຍ່ທີ່ສຸດກໍຄືຜູ້ທາງພຸ້ນ. ມື້ນີ້ຕາເວັນກໍຊິຕົກດິນແດ່ພີ່ນ້ອງ ເບິ່ງພີ່ນ້ອງ ເຫັນບໍ່? ຕາເວັນຊິຕົກດິນແລ້ວ. ມ່ວນຫຼາຍ ມ່ວນຫຼາຍທຸກຄົນເອີຍ ເປັນຕາສະອອນຫຼາຍເລີຍພີ່ນ້ອງ. ທຸກໝາຍ ໝາຍແຕ່ລະໝາຍໝານໝົດເນາະ ຫຼາຍໆ ໝາຍໝານເບິດເລີຍທຸກຄົນ. ນີ້ ປາກຳລັງຕີຍິງຍັກ ຍິງຍັກ ຍິງ ແຕ່ເຈົ້າຂອງປານີ້ ຄົນທີ່ຫາປາເກັ່ງ ໄດ້ລ່າປາເກັ່ງນີ້ ຜູ້ນີ້ລະທຸກຄົນ ອາຍຸແຄ່ 15 ປີ ບອມຕາເປັນແຮງເດ້. ບອມຕາວ່າຄັນບໍ່ມາມື້ນີ້ ບອມຕາກໍບໍ່ໄດ້ມາອີກຕໍ່ໄປ ແຕ່ມັນມາ ໂອກາດໜ້າກໍຊິມາເລື້ອຍໆ ທຸກຄົນເດ້. ເພິ່ນວ່າເພິ່ນມາກັບອີ່ແມ່ ອີ່ແມ່ເພິ່ນກໍລໍຖ້າຢູ່ພຸ້ນ ອີ່ແມ່ເພິ່ນກໍໄປລ່າປາຄືເກົ່າ. ໝາຍນີ້ຫຼາຍທີ່ສຸດເດີທຸກຄົນເອີຍ. ອ້າວ ຮຽບຮ້ອຍ ປ່ອຍເລີຍ ຢ່າມັນ ປ່ອຍໃຫ້ມັນໃຫຍ່. ຖືກຕະຫຼອດເລີຍທຸກຄົນ. ແມ່ນແຫຼະ. ເອົາ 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 ຕອນນີ້ນ້ອງເພິ່ນກໍຊິຕັກປາກ່ອນ. ມີແຕ່ຈຸດນີ້ລະພີ່ນ້ອງ ບໍ່ໄດ້ໃສ່ມອງ ຄັນໃສ່ມອງໜ້າຊິ ປາຊິບໍ່ຖືກ ເພາະວ່ານ້ຳມັນໄຫຼແຮງ ຈຸດແກ້ງນີ້ພີ່ນ້ອງ ເຫັນບໍ່? ແນມເບິ່ງທາງໃດຈະເປັນແກ້ງລ້ວນເລີຍ ກໍເລີຍນ້ອງສາວສຸກະ ເພິ່ນຫາກິນແບບນີ້ ຕຶກແຮ່ກໍເປັນເດ້ທຸກຄົນເດ້ ໃສ່ມອງກໍເກັ່ງ ພາຍເຮືອກໍເກັ່ງ ເບິ່ງກ້າມບັກໃຫຍ່ໆ ຍ້ອນວ່ານ້ອງພາຍເຮືອເກັ່ງເດ້ທຸກຄົນ. ຖ້າຜູ້ໃດຢາກເກັ່ງເຮືອກໍຄືມາເອົາສາວສຸກໄດ້ເລີຍພີ່ນ້ອງເອີຍ. ເບິດແລ້ວ ໄປ ຖ້າເບິດກໍໄປ ບັດນີ້ລຸຍ ໄປທຸກຄົນ ໄປເບິ່ງນຳກັນພີ່ນ້ອງ. ນີ້ ເບິ່ງນຳກັນພີ່ນ້ອງເອີຍ. ຕອນນີ້ເຮົາກໍຊິໄປຫ່າງໆ ກັບສາວສຸກເດ້ ຖ້າໄປໃກ້ໆ ກໍຄືປາມັນໄຫຼອອກ. ເປັນຈັ່ງໃດສາວສຸກ? ຮະ? ປາອອກຫຼາຍ. ຊິຫຼາຍຫຼືບໍ່ ບໍ່ຫຼາຍ? ປາ ເບິ່ງໆ ເອົາ ມາລຸ້ນນຳກັນເດີທຸກຄົນເອີຍ. ນ້ອງວ່າປາອອກຫຼາຍ ຈຸດນີ້ຄືປາຫຼາຍຫຼືບໍ່? ໂອ້ ສຸດຍອດເລີຍ ໝານເນາະ. ໝານຢູ່ ໝານຢູ່. ປາ ໂອ້ ຄັນປາໃຫຍ່ນີ້ເມືອແລ້ວ ຄັນປາໃຫຍ່ເຮົາເມືອແລ້ວ. ອາກາດເລີ່ມໜາວ ສາວນ້ອຍກໍເລີ່ມໜາວແລ້ວ ເພິ່ນກໍໄປຫາປາ ແລະ ລ່າປາກັບອີ່ແມ່ເພິ່ນ. ທຸກຄົນ ນີ້ ເບິ່ງນີ້ ເປັນໄດ້ຈັງຕາ. ສະແດງວ່າມື້ນີ້ໝານທຸກໝາຍເລີຍເນາະ. ຍັງຈັກໝາຍ? ຍັງຫຼາຍຢູ່ບໍ່? ເອົາ ທຸກຄົນ ນີ້ພໍໄດ້ກິນອາຫານແລງເລີຍທຸກຄົນເອີຍ ສຸດຍອດຫຼາຍເລີຍ. ອໍ ເຕັມຄຸກເລີຍເດີພີ່ນ້ອງ. ອາຫານຂອງສາວລາວຫາກິນມື້ນີ້. ຄເນາະ ຈຸດນີ້ມັນເປັນປາໃຫຍ່ໆນະ ສຸໆ ມີປາໃຫຍ່ຢູ່ຈຸດນີ້ເນາະ. ບໍ່ຫຼາຍເນາະ ໝາຍນີ້ເນາະ ຫຼາຍຄືກັນບໍ່? ແຕ່ຕັກຍາກ. ອອກຫຼາຍເລີຍທຸກຄົນເອີຍ. ເປັນຫຍັງ? ເອົາ ນີ້ໆ ບ່າວສຸກ ເປັນຫຍັງປາຄືມັນອອກມີແຕ່ນ້ອຍໆ? ຮະ? ມີແຕ່ນ້ອຍ ຍາມໜາວນ້ອຍເນາະ. ໂອ້ ຄັນຍາມຮ້ອນເດ້ໃຫຍ່ ຄັນຍາມໜາວນີ້ ອີ່ຫຍັງກໍນ້ອຍໝົດເນາະ ດັກແດ້ກໍນ້ອຍ. ຄັນຍາມຮ້ອນນີ້ ໂອ້ ໃຫຍ່ເດ້ທຸກຄົນເດ້. ປາຫຍັງໃຫຍ່ ໃຫຍ່ທີ່ສຸດຢູ່ໃນນ້ຳ? ຮະ? ຫຍັງອີກ ສາວສຸກຍິ້ມມື້ນີ້ ອາລົມດີແທ້ສາວສຸກ. ສາວສຸກໝານປາ ເບິ່ງພີ່ນ້ອງ ອາລົມດີເດ້ທຸກຄົນ. ມື້ນີ້ໜ້າຕາກະຍິ້ມຕະຫຼອດເລີຍ ບໍ່ຄືຊຸດກ່ອນ ໄລ່ລ່າປານີ້ ມີແຕ່ອາລົມບໍ່ດີ ໄດ້ແຕ່ປາໜຶ່ງໂຕ. ໂອ້ຍ ພີ່ນ້ອງເອີຍ. ສະດຸ້ງຂາດເບິດ. ໃກ້ຊິໝົດໝາຍແລ້ວເດີທຸກຄົນເດີ. ຕອນເຊົ້າກໍບໍ່ໄດ້ ໄປລ່າປາບໍ່ໄດ້ບໍ່? ມີແຕ່ຕອນແລງ. ຕອນເຊົ້າກໍໄດ້. ໂອ້ ຕອນເຊົ້າກໍໄດ້ ຕອນແລງກໍໄດ້ເນາະ. ຍາມບ່າຍໆບໍ່ໄດ້. ໂອ້ ເອົາ ເບິ່ງນຳກັນພີ່ນ້ອງ ປະມານຈັກຖ້ວຍເຮົາໄດ້ມື້ນີ້. ເຮົາມາແຕ່ 4 ໂມງເຄິ່ງ ຕອນນີ້ກໍປະມານ 5 ໂມງແລ້ວເດີພີ່ນ້ອງເອີຍ. ສຸດຍອດຫຼາຍ ສຸດຍອດຫຼາຍ. ຍັງບໍ່ໝົດບໍ່? ຈັບບໍ່ໄດ້ເນາະ ນ້ຳມັນເລິກ. ໄປ ຍັງສາມອັນ. ເອົາໄປ ໄປທຸກຄົນ ມາລຸ້ນນຳກັນພີ່ນ້ອງເອີຍ. ເອີຍ ອັນນັ້ນບໍ່ຄັກແລ້ວ ບໍ່ໄດ້ຖິ້ມໄປ. ມີແຕ່ແລ່ນໄປຈັບປາຢ່າງດຽວ. ບໍ່ຄັກບໍ່ແນ່ແລ້ວ ໝາຍອັນນີ້. ປາຄືກັນບໍ່ ເຈົ້າເຫັນບໍ່? ອີຫຍັງເຈົ້າຄືບໍ່ໄດ້ຖິ້ມມຸງ? ນ້ຳມັນຫຼຸດເລີຍ. ເອີ ນ້ຳເລິກກໍຄື ນີ້ກະໂດດເບິດປາ ເຫັນບໍ່? ປາຊິບໍ່ເຂົ້າແລ້ວ ນີ້ ໝານຢູ່ພີ່ນ້ອງ. ເອົ້າ ປາໃຫຍ່ແລ້ວເວີຍ ອອກເລີຍບໍ່? ເຊືອກກໍຊິຫຼຸດ. ເອົ້າ ໄປ ທຸກຄົນ ມາລຸ້ນນຳກັນພີ່ນ້ອງເອີຍ. ຊິເລີ່ມເບິດແລ້ວ ກໍຄືຕອນນີ້ອີ່ແມ່ເພິ່ນກໍຊິອ້ອຍປາຄືກັນນີ້ ເພິ່ນກໍຊິເລາະອ້ອຍ ເຮົາກໍຊິໄລ່ອ້ອຍ ຊິໄລ່ປາ ບໍ່ແມ່ນຊິໄລ່ອ້ອຍ. ນີ້ທຸກຄົນ ອັນນີ້ສຸກໆ ເພິ່ນກໍຊິຈັບປາອີກຄືເກົ່າ. ບໍ່ເຫັນເລີຍບໍ່? ເຮົາໝົດເລີຍເນາະ ບັກດົນໆ ເລີຍໄດ້ເຫຍື່ອ ເຮົາໝົດແລ້ວ. ໄດ້ຫອຍ ໂອ້ ຫອຍຫຼາຍ ຫອຍຈູບ. ເອົາ ເບິ່ງພີ່ນ້ອງ ອີ່ແມ່ຂອງນ້ອງຄົນນີ້ກໍຊິໄລ່ປາຄືກັນ. ຜູ້ໃດກໍຢາກກິນນະ ປາລະຍາມແລງໆ ຜູ້ໃດມັກກິນກ້ອຍນະ ໜັກຊິໄດ້ກິນກ້ອຍຢູ່ພີ່ນ້ອງ ຫຼາຍຢູ່ເດ້ທຸກຄົນເອີຍ ເຫັນບໍ່? ເອົາ ຊິໝົດແລ້ວເດີພີ່ນ້ອງເອີຍ ເພາະວ່າຊາວບ້ານມາອີກ ມາເລື້ອຍໆ ທຸກຄົນເຫັນວ່າເຮົາຫາຢູ່ຫາກິນ ຊາວບ້ານກໍເລີຍມາຫາ ແບບຫາກິນແບບຄືສາວສຸກໄລ່ລ່າປາຄືເກົ່າເດ້. ເຂົາເຈົ້າເຫັນສາວສຸກຫາປາແບບໂບລານ ເຂົາເຈົ້າກໍຢາກຫາກິນຄືກັນ. ມື້ນີ້ສະແດງວ່າຄັນໃສ່ມອງນີ້ໜ້າຊິບໍ່ໄດ້ເດ້ທຸກຄົນນີ້ ເຫັນບໍ່? ເຮົາໃສ່ເຮົາມານີ້ແປັບດຽວມັນກໍໄດ້ເລີຍພີ່ນ້ອງ. ບໍ່ໄດ້ເມື່ອຍ ຄັນຂະຫຍັນກໍຄືໄດ້ກິນອາຫານແຊບໆຕະຫຼອດເລີຍ. ປາ ປີ້ງ ປີ້ງ ສຸກ ປີ້ງ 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 ໂອ້ ມັນຈັບໃນສົ່ງເຈົ້າແລ້ວ. ເອີ ຈັບຕົວ ປີ້ງອີ່ຫຼີເດ້. ເຫັນບໍ່? ພຸ້ນ ເອີ. ເຫັນແລ້ວບໍ່ປີ້ງນະ? ຮະ? ບໍ່ເຫັນ ມັນອອກແລ້ວ. ເປັນຈັ່ງໃດ ໝົດແລ້ວບໍ່? ປາໂຕນີ້ບໍ່? ໝົດແລ້ວເດີທຸກຄົນ. ອີ່ແມ່ເພິ່ນກະຊິອ້ອຍຕໍ່ ຊົນເຮົາ ເຮົາກະຊິກັບບ້ານແລ້ວທຸກຄົນເດ້. ເອົາ ມື້ນີ້ຜົນງານເຮົາເປັນຈັ່ງໃດ ສາວສຸກ? ເບິ່ງ ໂຢ ມ່ວນຫຼາຍ ໝານທີ່ສຸດເລີຍ. ໄປທຸກຄົນ ເພາະວ່າເຮົາກະພໍໄດ້ໝານຢູ່ ຍາມແລງໆນີ້ ດຳລົງຊີວິດບ້ານນອກບ້ານນາບ້ານເຮົາ. ອັນນີ້ຜູ້ສາວເຂົາເຈົ້າກໍໄປຫາປາຄືກັນນະທຸກຄົນ ເຫັນບໍ່? ເຂົາເຈົ້າກໍໄປລ່າປາຄືກັນ ພີ່ນ້ອງ. ບັນຍາກາດຍາມແລງທຸກຄົນ. ເອົາ ເຮົາກໍຊິກັບບ້ານລະ ເພາະວ່າໝູ່ບ້ານພຸ້ນ ພີ່ນ້ອງ ມັນໄກເດ້ທຸກຄົນ. ອັນນີ້ຄືຊາວບ້ານເຂົາເຈົ້າກໍໄປລ່າປາຄືເກົ່າ ເຂົາເຈົ້າສອງຄົນເດ້ ເຫັນບໍ່? ບັນຍາກາດຍາມແລງໆ ພີ່ນ້ອງ. ມ່ວນຫຼາຍເລີຍ ວິວທຳມະຊາດສຸດຍອດຫຼາຍ. ມີແຕ່ຈຸດນີ້ລະ ຊາວບ້ານໄປເອົາປາ. ນີ້ເຮົາກະເອົາປາແລ້ວເດີນີ້ ໝານນະທຸກຄົນ. ໂຄດໝານອີ່ຫຼີທຸກຄົນ ແຕ່ກະໝານແຕ່ປານ້ອຍທຸກຄົນ. ແຕ່ສາວສຸກຫາກິນຕອນນັ້ນກະມີແຕ່ປາໃຫຍ່ທຸກຄົນ. ມື້ນີ້ກະໄດ້ປານ້ອຍ. ຕາເວັນກະຊິຕົກດິນແລ້ວທຸກຄົນ. ພຸ້ນ ບໍ່ເຫັນຕາເວັນແລ້ວທຸກຄົນ. ອັນນີ້ກະຄືສາວວຽງກັບສາວອາທິດກະມາອ້ອຍປາຄືເກົ່າເດີທຸກຄົນ ຄືກັນເດີທຸກຄົນ. ແຕ່ຍັງຖ້າຊາວບ້ານມາຫຼາຍໆ ມາອ້ອຍປາຢູ່ນີ້ທຸກຄົນ. ແຕ່ສາວອາທິດກະບໍ່ທັນເອົາແຫຼະປາມື້ນີ້. ສ່ວນສາວສຸກກະຊິກັບບ້ານຢູ່ພຸ້ນທຸກຄົນ ຢູ່ເທິງບ້ານສາວສຸກ. ມື້ນີ້ສາວສຸກກະມາອ້ອຍປາຢູ່ຈຸດນີ້ທຸກຄົນ. ທຸກຄົນ ຕອນນີ້ສາວສຸກກະມາອ້ອຍປາແລ້ວເດີ. ສາວສຸກກະໝານນະທຸກຄົນ ໄດ້ປາມື້ນີ້ນີ້ໄດ້ຫຼາຍທຸກຄົນ. ສາວສຸກກະຊິປິດຄລິບສ່ຳນີ້ກ່ອນ. ຜູ້ໃດຢາກເຫັນວິຖີສາວສຸກກະຝາກຕິດຕາມສາວສຸກເດີ. ຕອນນີ້ສາວສຸກກະປິດຄລິບກ່ອນເດີ. ຄລິບໜ້າພໍ້ກັນໃໝ່. ໃຜຮັບຊົມຄລິບນີ້ແລ້ວກະຝາກກົດໄລກົດແຊ ຝາກຕິດຕາມສາວສຸກເດີ. ບາຍບາຍ.